ເລເຊຍຈາກປະເທດສະເປນ WAG ເປັນຝ່າຍເຄຍບານກ່ອນ ໃຫ້ມາທີ່ໂທນ ໂທນມາທີ່ອະນຸສັກ ອະນຸສັກໃຫ້ກັບພິກ ພິກປ່ຽນຟາກອອກໄປ ໂທນທັນຫຼືບໍ່? ບານຢູ່ທີ່ໂທນ ກຳມະການເປົ່າເປັນບານອອກຂ້າງໄປ. ເປີດຍາວຂຶ້ນມາ ບານຢູ່ທີ່ພິກ ໂອ້ຍ ເຕະບອກອອກບານບໍ່ດີເນາະ ສຳລັບໝາຍເລກ 10 ຂອງທາງດ້ານວາເລເຊຍ. ບານຢູ່ທີ່ໝາຍເລກ 13 ໃຫ້ອອກມາທີ່ໝາຍເລກ 10 ຈະໃຫ້ເຂົ້າໃນ ເຂົ້າມືຜູ້ຮັກສາປະຕູ ແຕ່ກຳມະການເປົ່າເວດໃຫ້ເປັນບານລ້ຳໜ້າເນາະ. ບານຢູ່ທີ່ເປັບຊີ ດຽວເຮົາຈະປ່ຽນມຸມຖ່າຍເນາະ ເພິ່ນບໍ່ໃຫ້ເຂົ້າໃນ ຕອນນີ້. ດຽວເຮົາຈະປ່ຽນບ່ອນຖ່າຍກ່ອນເນາະ ເພິ່ນບໍ່ໃຫ້ເຮົາຢູ່ໃນ. Era nuestra, Arby. ເປີດຂຶ້ນມາ ຍັງເຄຍຂຶ້ນໄດ້ສຳລັບທັນວາ. ມາຢູ່ທີ່ໝາຍເລກ 4 ຂອງທາງດ້ານ ໃຫ້ຂຶ້ນມາທີ່ກອງຫຼັງຜູ້ຫຼິ້ນຂອງວາເລັນເຊຍ ໝາຍເລກ 4 ກັບຕັນທີມ. ດຽວອະນຸສັກໃຫ້ອອກໄປທາງຊ້າຍ ໃຫ້ບໍ່ດີ ເປັນບານອອກຂ້າງໄປ ເປັນບານທຸ່ມຂອງວາເລັນເຊຍ. ດີໆ ຜູ້ຫຼິ້ນ ໂອ້ໂຫ ບີບສູງເລີຍເນາະ ສຳລັບຜູ້ຫຼິ້ນ WAG ເປີດຍາວຂຶ້ນມາ ນາຍມົງເຄຍອອກຂ້າງໄປ. ສະບາຍດີທຸກໆຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ ກົດໄລ ກົດແຊອອກໄປ ໃຫ້ພີ່ນ້ອງຊາວລາວເຮົາໄດ້ຊົມໄດ້ເຊຍນຳກັນ. ເປັນບານໂຍນຂອງທາງດ້ານວາເລັນເຊຍ ທຸ່ມຍາວຂຶ້ນມາ ບານຍັງຄຸກຄິກໜ້າປະຕູ ກ້ວຍເຄຍຂຶ້ນໜ້າໄປ ຍັງບໍ່ພົ້ນຂີດອັນຕະລາຍ. ນາຍມົງເຄຍອອກມາ ບານຢູ່ທີ່ໂທນ ໂທນຈະໄປໄດ້ຫຼືບໍ່ ໂທນ ໂທນລົ້ມລົງໄປ ກຳມະການບອກວ່າຈັ່ງໃດ? ກັບຄືນຫຼັງໄປທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ ຜູ້ຮັກສາປະຕູ ໃຫ້ຂຶ້ນມາທີ່ໝາຍເລກ 4. ອອກໄປທາງດ້ານຊ້າຍ ໃຫ້ເຂົ້າກາງມາທີ່ໝາຍເລກ 6 ວາເລັນເຊຍ ຄັບເຂົ້າໃນ ຈະໃຫ້ແທງເຂົ້າໃນເນາະ ໃຫ້ກັບໝາຍເລກ 4. ອອກມາທີ່ໝາຍເລກ 6 ໃຫ້ມາທີ່ໝາຍເລກ 14 ໂອ້ໂຫ ບໍ່ທັນ. ຢູ່ທີ່ພິກ ພິກ ໂອ້ໂຫ ໝູນບໍ່ດີ. ຢູ່ທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ ໂອ້ ມາແຕ່ບໍ່ຜ່ານທາງກ້ວຍເນາະ ໝາຍເລກ 14 ນາຍສວນກັບໄປແລ້ວ WAG ສວນຂຶ້ນມາ ໂອ້ ແຕ່ບານຍາວເກີນໄປ ໝາຍເລກ 6 ນາຍເນາະ ບານຢູ່ທີ່ພິກ ດີດຂຶ້ນມາ ບໍ່ມີໃຜ. ຢູ່ທີ່ພິກ ໃຫ້ມາທີ່ນາຍ ນາຍໄປໄດ້ຫຼືບໍ່ ນາຍຍັງໄດ້ຢູ່. ໂອ້ ໃຫ້ມາທີ່ພິກ ໃຫ້ອອກມາທີ່ນາຍ ແຕ່ບໍ່ເຖິງນາຍເນາະ. ໂອ້ ຖືກຜູ້ຫຼິ້ນຂອງທາງດ້ານ ວາເລເຊຍດັກໄວ້ໄດ້ ໄດ້ ຍັງໄດ້ຢູ່ ມາຢູ່ທີ່ນາຍ ນາຍລັກໄປຍິງເອງ ຕິດເຊຍຜູ້ຮັກສາປະຕູ ປັດອອກຫຼັງໄປ ເປັນບານເຕະມຸມຂອງ WAG. ຂໍອະໄພເນາະ ພາບຈາກໄກເນາະ. ຕອນນີ້ສະກໍຍັງ 0 ປະຕູຕໍ່ 0 WAG ພົບວາເລເຊຍ ແຊ້ມເກົ່າເນາະ. ແຕ່ວ່ານັດທີ່ຜ່ານມາໃນຮອບແບ່ງກຸ່ມ WAG ເອົາຊະນະໄປ 2 ປະຕູຕໍ່ 1 ໄດ້ໂຄຈອນມາພົບກັນອີກເທື່ອໜຶ່ງໃນຮອບຊິງຊະນະເລີດ. ເຮົາມາເບິ່ງກັນວ່າໃຜຈະໄດ້ແຊ້ມເນາະ. ອະດິສັກເປີດຍາວເຂົ້າມາ ໂອ້ໂຫ ຖືກຫົວຂອງທາງດ້ານໝາຍເລກ 14 ເນາະ ຂໍອະໄພ ໝາຍເລກ 13. ບານຢູ່ທີ່ໝາຍເລກ 4 ຂອງວາເລນເຊຍ ໃຫ້ອອກໄປທາງດ້ານຂວາ. ມາທີ່ໝາຍເລກ 10 ໃຫ້ເຂົ້າໃນມາ ໝາຍເລກ 6 ວາເລນເຊຍ ລາກເຂົ້າມາ ຈະໃຫ້ອອກຂ້າງ ຫຼືວ່າໃຫ້ອອກມາທາງປີກຂວາ ຍັງບໍ່ຍິງ ຕັດສິນໃຈ ໝາຍເລກ 14 ຍິງເຂົ້າມືຜູ້ຮັກສາປະຕູ. ໂອ້ໂຫ ເປັບຊີ ຍັງຊ່ອຍ WAG ບໍ່ເສຍປະຕູເນາະ ເຕະຍາວຂຶ້ນໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານວາເລນເຊຍ. ໝາຍເລກ 10 ເອົາບານ ໝາຍເລກ 14 ເອົາບານລົງໄດ້ ລາກເຂົ້າໃນ ຍັງບໍ່ຜ່ານທາງດ້ານພິກ ພິກເອົາບານຂຶ້ນໄປ ສວນກັບແລ້ວເນາະ WAG ມາຢູ່ທີ່ໂທນ ໂທນຍິງ ເປັນປະຕູ. ໂອ້ WAG ຂຶ້ນນຳວາເລນເຊຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 2 ໂທນ. WAG ຂຶ້ນນຳວາເລນເຊຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 2 ເນາະ ໂທນ ລູກຫຼານຈາກແຂວງອັດຕະປື ທີ່ໄດ້ມາຄັດໂຕນຳທາງສະໂມສອນຂອງພວກເຮົາ. ຕອນນີ້ WAG ຂຶ້ນນຳໄປແລ້ວ 1 ປະຕູຕໍ່ 0. ສະບາຍດີເນາະ 3,400 ຄົນທີ່ເຂົ້າມາຊົມເກມໃນມື້ນີ້. ຕອນນີ້ WAG ເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ບານຢູ່ທີ່ຜູ້ຫຼິ້ນຂອງວາເລນເຊຍ ໃຫ້ຂຶ້ນໄປທີ່ໝາຍເລກ 4 ກັບຕັນທີມ ໃຫ້ອອກໄປທີ່ດ້ານຊ້າຍ ຈະໃຫ້ເຂົ້າໃນຫຼືບໍ່? ແນມເບິ່ງໝູ່ແລ້ວໃຫ້ເຂົ້າກາງມາ ຍັງບໍ່ຜ່ານກ້ວຍ ໃຫ້ບານກັນບໍ່ດີເນາະ. ອັນທີ່ໝາຍເລກ 6 ໃຫ້ມາທີ່ໝາຍເລກ 14 ວາເລນເຊຍ ຕົບເຂົ້າໃນ ຍັງບໍ່ຜ່ານພິກ. ໂອ້ໂຫ ພິກດັກບານໄດ້ໄວ້ທັນເນາະ. ບານຢູ່ທີ່ໂທນ ໝາຍເລກ 2 ສຸດໂທນ ໂອ້ຍ ໃຫ້ບໍ່ມີໃຜ ເປີດຍາວຂຶ້ນມາ ຍັງບໍ່ຜ່ານກ້ວຍ. ຜູ້ຫຼິ້ນວາເລນເຊຍຍັງໄດ້ບານຢູ່ ຖືກໂທນຈິ້ມໄວ້ໄດ້ທັນກ່ອນ. ຜູ້ຫຼິ້ນວາເລນເຊຍຍັງໄດ້ບານຢູ່ ມາທີ່ໝາຍເລກ 4 ໂອ້ໂຫ ຈະໂຍນຍາວເນາະ ແຕ່ຕິດຜູ້ຫຼິ້ນຂອງ WAG. ໂທນປ້ຳບານມາໄດ້ ບານຢູ່ທີ່ອະນຸສັກ ອະນຸສັກລາກຍາວຂຶ້ນໄປ ໃຫ້ມາທີ່ໂທນ ໂອ້ໂຫ ແຕ່ບານບໍ່ດີເນາະ ອະນຸສັກຖືກສຽບທາງຫຼັງໜ້ອຍໜຶ່ງ. ມາທີ່ກອງຫຼັງວາເລນເຊຍ ກັບຂຶ້ນມາທີ່ກັບຕັນທີມ ສູງຍາວເນາະ ສຳລັບໝາຍເລກ 4 ກັບຕັນທີມຂອງວາເລນເຊຍ. ແນມເບິ່ງໝູ່ແລ້ວຈະໂຍນຫຼືບໍ່? ຍັງບໍ່ໃຫ້ ລາກຂຶ້ນມາ ແນມ ໂອ້ໂຫ ຍັງໃຫ້ໃຜບໍ່ໄດ້ເນາະ ສຳລັບໝາຍເລກ 4 ອອກມາທາງດ້ານຊ້າຍ ແນມເຂົ້າຫາໝູ່ໝາຍເລກ 10 ກັບຄືນຫຼັງໄປ. ບານຢູ່ທີ່ໂທນ ໂອ້ໂຫ ໂທນຕັດບານໄດ້ ໂທນແງກຈັງຫວະໜຶ່ງ ໃຫ້ມາ ຈະໃຫ້ຫຼືບໍ່? ໂອ້ໂຫ ຍັງບໍ່ຜ່ານໝາຍເລກ 4 ແຕ່ຍັງໄດ້ຢູ່. ໂທນຖືກໝາຍເລກ 4 ຈິ້ມອອກຫຼັງໄປ. ເປັນບານເຕະມຸມຂອງ ບານຢູ່ທີ່ອະນຸສັກ ອະນຸສັກ ໂອ້ໂຫ ຈະໄປ ແຕ່ຍັງໄດ້ຢູ່. ທັນວາຍິງ ບານຍັງບໍ່ອອກ ທັນວາເປີດເຂົ້າມາທີ່ໜ້າປະຕູ. ບານຢູ່ທີ່ພິກ ໄດ້ຫຼືບໍ່? ຍັງບໍ່ໄດ້. ໂອ້ ໝາຍເລກ 10 ຕັດບານມາໄດ້. ກຳມະການໃຫ້ເປັນບານຟາວໃຫ້ກັບວາເລນເຊຍ. ມີຜູ້ຫຼິ້ນເຮົາເຈັບເນາະ ຢູ່ທີ່ໜ້າປະຕູທາງດ້ານວາເລນເຊຍ. ເຮົາມາເບິ່ງກັນວ່າແມ່ນໃຜເນາະ. ໜ້າຈະເປັນໂທນເນາະ ໝາຍເລກ 2. ໂອ້. ລຸກຂຶ້ນມາໄດ້ແລ້ວນະ ຖືວ່າຍັງຫຼິ້ນໄດ້ຕໍ່. ຕອນນີ້ WAG ເຮົາຂຶ້ນນຳໄປ 1 ປະຕູຕໍ່ 0. ບານຢູ່ທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ. ພະຍາຍາມເບິ່ງໝູ່ແລ້ວ ແຕ່ຍັງໃຫ້ບໍ່ໄດ້ ຈະໂຍນ ໂຍນມາ ເຂົ້າມືຜູ້ຮັກສາປະຕູ ເປັບຊີ ໃຫ້ມາທີ່ນາຍ ນາຍໄປໄດ້ຫຼືບໍ່? ນາຍອີກຈັງຫວະໜຶ່ງ ໂອ້ ຍັງບໍ່ຜ່ານໝາຍເລກ 10 ຍັງປ້ຳບານກັນຢູ່. ໝາຍເລກ 10 ຍາດບານມາໄດ້ ບານຢູ່ທີ່ຜູ້ຫຼິ້ນຂອງວາເລັນເຊຍ ໃຫ້ຄືນຫຼັງໄປ ໝາຍເລກ 4 ອອກໄປທາງດ້ານຊ້າຍ ກັບຄືນມາ ຈະໃຫ້ໄດ້ຫຼືບໍ່? ເຂົ້າກາງມາ ໝາຍເລກ 10 ພາອອກໄປທີ່ດ້ານຊ້າຍ. ໂອ້ ເຄາະບານກັນສວຍງາມເນາະ ສຳລັບວາເລັນເຊຍ. ເປີດເຂົ້າມາທີ່ໜ້າປະຕູ ໂອ້ຍ ຍັງຖືກຈິ້ມມາໄດ້ເນາະ. ໂອ້ ສຳລັບກ້ວຍ ຊ່ອຍ WAG ບໍ່ເສຍປະຕູເນາະລູກນີ້. ຖ້າວ່າບໍ່ຈິ້ມນີ້ ອາດຈະມີປະຕູແນ່ນອນ. ບານຢູ່ທີ່ຜູ້ຮັກສາປະຕູ ໃຫ້ຄືນມາທີ່ໝາຍເລກ 4 ກັບຕັນທີມວາເລັນເຊຍ. ຈີ້ເຂົ້າມາບໍ່ຜ່ານ ອະນຸສັກດັກໄວ້ໄດ້. ບານທີ່ໂທນອອກໄປທີ່ພິດ ພິກ ໝາຍເລກ 8 ຫັກຈັງຫວະໜຶ່ງ ຕົບເຂົ້າໃນ ຍັງຍິງບໍ່ໄດ້. ໂອ້ໂຫ ເຂົ້າສາມຄົນເນາະ. ມາທີ່ໝາຍເລກ 9 ວາເລັນເຊຍ ໃຫ້ແລ້ວໄປເບິ້ນມາຈັງຫວະດຽວ ຍັງບໍ່ຜ່ານນາຍ ເຄຍອອກໄປ. ໄປເຂົ້າມາອີກເທື່ອໜຶ່ງ ຍັງບໍ່ຜ່ານກ້ວຍ ຫົວຕຳອອກໄປ. ບານທີ່ໂທນຍັງເກັບບານໄດ້ບໍ່? ກຳມະການໃຫ້ເປັນບານຟາວໃຫ້ກັບວາເລັນເຊຍ. ເປັນບານຟຣີຄິກລູກນີ້. WAG ຂຶ້ນນຳວາເລັນເຊຍໄປ 1 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 2 ໂທນ. ເອົາມາເບິ່ງຟຣີຄິກລູກນີ້. ເອົາມາລຸ້ນກັນ ເປີດຍາວເຂົ້າມາ ບານ ໂອ້ໂຫ ຂ້າມຄານ ດີດຂ້າມຄານອອກໄປ ສຳລັບໝາຍເລກ 14 ວາເລັນເຊຍ. ບໍ່ມີຫຍັງເກີດຂຶ້ນເນາະ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ WAG. ກ້ວຍເປີດຍາວຂຶ້ນໄປ ຫາທີ່ອະນຸສັກ ທັນບໍ່ລູກນີ້? ອະນຸສັກ ຖືກໝາຍເລກ 6 ເຄຍອອກຫຼັງໄປ. ເປັນບານເຕະມຸມຂອງ ຂໍໃຫ້ເນາະ ເປັນບານທຸ່ມເນາະ ເປັນບານອອກຂ້າງໄປ. ເອົາມາໃຫ້ທີ່ຜູ້ຮັກສາປະຕູ ວາເລັນເຊຍເປີດຍາວຂຶ້ນມາ ຍັງບໍ່ຜ່ານນາຍ ປາທີ່ພິກ ບານຍັງຄຸກຄິກຢູ່ທີ່ແດນກາງ. ຍັງເຄຍກັນບໍ່ໄດ້ແລ້ວ ມາທີ່ໝາຍເລກ 10 ໝາຍເລກ 10 ໄຕ່ອັດຂຶ້ນໄປ. ໂອ້ໂຫ ຜູ້ຫຼິ້ນຂອງ WAG ສາຍຍາວຂຶ້ນມາ ໂຫນໃຫ້ຍາວບາດດຽວ. ເອົ້າ ຜູ້ຮັກສາປະຕູ ບານທີ່ອະນຸສັກ ອະນຸສັກຍິງ ຕິດເຊບຜູ້ຮັກສາປະຕູ. ໂອ້ໂຫ ຍັງນຳເຊບໄດ້ເນາະ ສຳລັບຜູ້ຮັກສາປະຕູຂອງດ້ານວາເລັນເຊຍ. ເປັນບານໂຍນຂອງ WAG ທຸ່ມຍາວຂຶ້ນມາ ໂທນດີດເຂົ້າໄປທາງໃນ ເຂົ້າມືຜູ້ຮັກສາປະຕູ ເຕະຍາວຂຶ້ນມາ ໝາຍເລກ 9 ເອົາບານລົງໄດ້ ມາທີ່ໝາຍເລກ 14 ໝາຍເລກ 14 ຈະເຕະເຂົ້າໃນ. ໂອ້ໂຫ ຖືກພິກຈິ້ມມາໄດ້ ເປັນບານອອກຂ້າງໄປ ເປັນບານທຸ່ມຂອງທາງດ້ານ WAG ຂໍອະໄພ ເປັນທາງດ້ານວາເລັນເຊຍ. ທຸ່ມມາ ພິກຍັງນຳຈິ້ມໄດ້ ກຳມະການເປົ່າຫວີດ ຈົບເຄິ່ງເວລາທີໜຶ່ງ WAG ຂຶ້ນນຳມາເລເຊຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 2 ເນາະ ໂທນລູກຫຼານທາງອັດຕະປືເຮົາ. ເຮົາມາຊົມໃນເຄິ່ງເວລາທີສອງກັນຕໍ່ ອີກ 12 ນາທີ ເປັນທາງດ້ານວາເລັນເຊຍເນາະ ເປັນຝ່າຍເຄຍບານກ່ອນ ມາທີ່ໝາຍເລກ 2. ເປັນບານຍົນຂອງ WAG. ທັນວາທຸ່ມຍາວຂຶ້ນມາ ເຄຍຍາວຂຶ້ນມາເລີຍເນາະ ສຳລັບທັນວາ. ບານຢູ່ທີ່ໝາຍເລກ 1 ຜູ້ຫຼິ້ນຂອງທາງດ້ານວາເລັນເຊຍ ໄປຍາວຂຶ້ນໄປ ກ້ວຍເຄຍຍາວຂຶ້ນມາເລີຍເນາະ ເປັນບານທຸ່ມຂອງດ້ານວາເລັນເຊຍ ທຸ່ມຍາວໄປທີ່ຜູ້ຮັກສາປະຕູ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 3 ບານທີ່ທັນວາ ໃຫ້ມາທີ່ອະນຸສັກ ອະນຸສັກ ໂອ້ໂຫ ຖືກຕັດບານໄປໄດ້ ແຕ່ຍັງຈິ້ມບານກັນໄດ້ຢູ່. ເອົາທີ່ໝາຍເລກ 3 ວາເລັນເຊຍ ປ່ຽນຟາກອອກໄປ ຍັງບໍ່ຜ່ານນາຍ ເສຍຂຶ້ນມາ ອະນຸສັກ ບໍ່ມີໃຜ ບານຢູ່ທີ່ຜູ້ຮັກສາປະຕູວາເລັນເຊຍ ໃຫ້ມາທີ່ໝາຍເລກ 2 ປ່ຽນຟາກອອກມາ ໝາຍເລກ 3 ປ່ຽນອອກໄປທາງເບື້ອງຂວາ ໃຫ້ຂຶ້ນຫຼັງມາ ໃຫ້ມາທີ່ໝາຍເລກ 3 ຍັງໄປບໍ່ໄດ້ເນາະ ສຳລັບວາເລັນເຊຍ ໃຫ້ເຂົ້າໃນມາ ຂຶ້ນຫຼັງມາທີ່ໝາຍເລກ 2 ແທງເຂົ້າມາໃນ ຍັງບໍ່ຜ່ານໂທນ ບານຢູ່ທີ່ອະນຸສັກ ອະນຸສັກ ໂອ້ ໃຫ້ມາແຕ່ເລິກໄປ ບານເຖິງທີ່ຜູ້ຮັກສາປະຕູ ໃຫ້ມາທີ່ໝາຍເລກ 2. ມາເລເຊຍຄ່ອຍໆເຄາະຂຶ້ນມາເນາະ ບໍ່ຫຼິ້ນໃຈຮ້ອນຄືຕັ້ງແລກ. ມາທີ່ໝາຍເລກ 5 ໃຫ້ມາທີ່ໝາຍເລກ 3 ໃຫ້ເຂົ້າໃນມາ ພິກໄດ້ຫຼືບໍ່? ມາທີ່ໝາຍເລກ 7 ໝາຍເລກ 7 ຍັງຍິງບໍ່ໄດ້ ໂອ້ໂຫ ຖືກບລັອກ ແຕ່ຍັງຢູ່ການຄອງບານຂອງວາເລັນເຊຍ ຍົກຫັກເຂົ້າໄປໃນ ເສຍຂຶ້ນມາ ທັນວາ ບານຢູ່ທີ່ໝາຍເລກ 5 ຂໍອະໄພ ໝາຍເລກ 2 ເຂົ້າມາກາງມາທີ່ອະນຸສັກ ຄິດວ່າໝູ່ຢູ່ທາງແດນກາງເນາະ ບໍ່ເຂົ້າໃຈກັນ ແຕ່ຍັງຕັດບານໄວ້ໄດ້ ເຄຍອອກຂ້າງໄປ ສຳລັບນາຍ ຂໍອະໄພ ສຳລັບກ້ວຍ. ສະໜາມຄ່ອນຂ້າງໃຫຍ່ ແລະ ໄກເນາະ ອອກມາທີ່ອະນຸສັກ ຈະໃຫ້ ແຕ່ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ. ກຳມະການເປັນບານໂຍນຂອງທາງດ້ານ WAG ທຸ່ມເຂົ້າມາທາງແດນກາງ ເຕະຍາວຂຶ້ນໄປ ບານຢູ່ທີ່ນາຍ ບານຢູ່ທີ່ນາຍ ຍິງໄກ ຜ່ານເຂົ້າມາທີ່ໜ້າປະຕູ ບໍ່ມີໃຜ ໂອ້ ເປັນບານອອກຂ້າງໄປ ເປັນບານໂຍນຂອງວາເລັນເຊຍ. ບານທີ່ໝາຍເລກ 1 ຜູ້ຮັກສາປະຕູວາເລັນເຊຍ ໃຫ້ມາທີ່ໝາຍເລກ 2 ຂໍອະໄພເນາະ ເມື່ອກີ້ນີ້ເປັນບານອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານວາເລັນເຊຍ. ບານທີ່ໝາຍເລກ 2 ປ່ຽນຟາກອອກມາໃຫ້ມາທີ່ໝາຍເລກ 3 ຕົບເຂົ້າໃນ ອະນຸສັກຍັງຊ່ອຍໄດ້ ໂອ້ໂຫ ເປັນປະຕູ ໂອ້ ສະກັດພາດເນາະ ສະແລັບລູກນີ້ ວາເລັນເຊຍໄດ້ປະຕູທີໜຶ່ງ ຈາກບານສະແລັບເນາະ ຍິງຜ່ານເຂົ້າໄປໜ້າໂກນ ຈາກບານສະແລັບ 1 ປະຕູຕໍ່ 1 ເນາະ WAG ວາເລັນເຊຍ ຕີສະເໝີ WIG ໄດ້ 1 ປະຕູຕໍ່ 1. ອອກໄປທາງດ້ານຊ້າຍ ບານຢູ່ທີ່ນາຍ ນາຍແຍກຈັງຫວະໜຶ່ງ ກັບຄືນຫຼັງໄປທີ່ກ້ວຍ ໄປກັບມາທີ່ນາຍອີກເທື່ອໜຶ່ງ ນາຍຫັກເຂົ້າໃນ ບານຢູ່ທີ່ໂທນ ໂທນພັກບານໄວ້ໃຫ້ອະນຸສັກເຂົ້າຊ້າຍ ຍິງໄກ ແຕ່ຍັງຕິດບລັອກຜູ້ຫຼິ້ນຂອງທາງດ້ານວາເລັນເຊຍ ເປັນບານເຕະມຸມຂອງ WIG. ເອົາມາເບິ່ງເຕະມຸມລູກນີ້ວ່າຈະມີປະຕູເກີດຂຶ້ນຫຼືບໍ່. ເປີດເຂົ້າມາ ໂອ້ຍ ຍັງເຄຍຂຶ້ນໄດ້ສຳລັບຜູ້ຫຼິ້ນຂອງວາເລັນເຊຍ. ໃຫ້ມາທີ່ທັນວາ ໂອ້ ທັນວາຈະໄປ ເປັນບານອອກຂ້າງໄປ ທຸ່ມຍາວຂຶ້ນມາ ໂອ້ໂຫ ກຳມະການວ່າຈັ່ງໃດເນາະ ລູກນີ້ ໃຫ້ເປັນບານຟາວໃຫ້ກັບວາເລັນເຊຍ. ເປັນບານແລ່ນຕັດກັນເນາະ ບໍ່ເຫັນກັນ. ຟຣີຄິກລູກນີ້ຂອງວາເລັນເຊຍ. 1 ປະຕູຕໍ່ 1 ເນາະ ວາເລັນເຊຍນຳຕີສະເໝີ WIG ຈາກການຍິງສະແລັບເນາະ ປ່ຽນທິດທາງຂອງທາງດ້ານຜູ້ຫຼິ້ນວາເລັນເຊຍ. ເອົາຟຣີຄິກລູກນີ້ ໝາຍເລກ 2 ເປີດເຂົ້າໄປ ໂອ້ໂຫ ປັດອອກໄປໄດ້ ອໍ ຕຳຄານເນາະ ເປັນບານຕຳຄານ. ເຄຍຍາວຂຶ້ນມາ ບານຢູ່ທີ່ອະນຸສັກ ອະນຸສັກລາກຂຶ້ນມາໃສ່ ອະນຸສັກແຕະເຂົ້າຊ້າຍ ອະນຸສັກ ໂອ້ ຍັງໃຫ້ບໍ່ດີ ບານທີ່ອະນຸສັກອີກເທື່ອໜຶ່ງ ດຶງຈັງຫວະໜຶ່ງ ໃຫ້ອອກມາທີ່ໂທນ ໂທນຜ່ານເຂົ້າມາ ໂອ້ ບໍ່ມີໃຜເຕີມ ໂອ້ ຟຣີ ຟຣີໜ້າຈະແລ່ນເຕີມເລີຍເນາະ. ໂອ້ ກະຈັງຫວະກັນຜິດເນາະ ເປັນບານຕັ້ງເຕະຈາກໜ້າປະຕູທາງດ້ານວາເລັນເຊຍ ຍັງ 1 ປະຕູຕໍ່ 1 ເນາະ ໃນເຄິ່ງເວລາທີ 2. ເຮົາເບິ່ງວ່າຈະມີຈຸດໂທດຫຼືບໍ່ ໃຫ້ສັ້ນໆໄປ ທີ່ໝາຍເລກ 2 ວາເລັນເຊຍ ອອກໄປເບື້ອງຂວາ ໃຫ້ເຂົ້າກາງມາ ໝາຍເລກ 3 ປານໃດ ຕິ້ມຍາວຂຶ້ນໄປ ກ້ວຍເຄຍຍາວຂຶ້ນມາ ບານທີ່ໝາຍເລກ 2 ປາບານອອກໄປ ເປັນບານທຸ່ມຂອງວາເລັນເຊຍ. 1 ປະຕູຕໍ່ 1 ເນາະ ວາເລັນເຊຍຍິງຕີສະເໝີ ຈາກຈັງຫວະທີ່ວ່າສະແລັບເນາະ ບານປ່ຽນທິດທາງເຂົ້າໄປ ເຕະສາດຂຶ້ນໄປ ທັນວາຍັງເອົາບານລົງບໍ່ໄດ້ ໂອ້ໂຫ ມີເຈັບເນາະ ຜູ້ຫຼິ້ນຂອງ WIG ເຮົາ. ກຳມະການເປົ່າຢຸດເກມ ເບິ່ງນັກກິລາກ່ອນ. ເປັນໝາຍເລກ 2 ເນາະ ໂທນ. ບານຢູ່ທີ່ຜູ້ຮັກສາປະຕູ ເຕະຍາວຂຶ້ນໄປ ທາງຝ່າຍທາວາຢູ່ທີ່ເບວ ອະນຸສັກ ຫາທີ່ໂທນ ໂທນຍິງເປັນປະຕູ ໂອ້ WIG ໄດ້ປະຕູທີສອງຈາກການຍິງຂອງໝາຍເລກ 2 ໂທນ. ໂອ້ ມາແລ້ວ WIG ຍິງຂຶ້ນນຳອີກເທື່ອທີສອງເນາະ. WIG ໄດ້ປະຕູທີສອງຈາກການຍິງຂອງໝາຍເລກ 2 ເນາະ ໂທນ. WIG ຂຶ້ນນຳວາເລັນເຊຍໄປ 2 ປະຕູຕໍ່ 1. ບານທີ່ອະນຸສັກຈະໄປ ແຕ່ຍັງໄປບໍ່ໄດ້ ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ. ບານຢູ່ທີ່ໂທນ ຈະໃຫ້ທາງກັບຟີ ບານຢູ່ທີ່ອອກມາທີ່ເບື້ອງຂວາ ຟີທັນຫຼືບໍ່? ໂອ້ ເປັນບານອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູ. ອໍ ເປັນບານເຕະມຸມເນາະ ເປັນບານເຕະມຸມຂອງ WIG. ເຮົາມາເບິ່ງເຕະມຸມລູກນີ້ຂອງອະນຸສັກ. ອະນຸສັກເປີດເຂົ້າໄປທີ່ໜ້າປະຕູ ຍັງຊ່ອຍກັນໄດ້ເນາະ ສຳລັບຜູ້ຫຼິ້ນຂອງ ແຕ່ຍັງເຂົ້າມາ ໂອ້ໂຫ ເປັນບານສະແລັບ WIG ໄດ້ບານເຕະມຸມອີກເທື່ອໜຶ່ງ. 2 ປະຕູຕໍ່ 1 ເນາະ WIG ຂຶ້ນນຳວາເລັນເຊຍໄປ ຈາກການຍິງຂອງໝາຍເລກ 2 ໂທນ. ອະນຸສັກເປີດ ໂອ້ໂຫ ແຮງເກີນໄປ. ກຳມະການໃຫ້ເປັນບານທຸ່ມຂອງວາເລັນເຊຍ. ທຸ່ມສັ້ນໆມາທີ່ໝາຍເລກ 2 ລາກຂຶ້ນໃສ່ ໃຫ້ອອກໄປທີ່ເບື້ອງຂວາ. ກັບຂຶ້ນມາທີ່ໝາຍເລກ 2 ໃຫ້ອອກໄປທາງດ້ານຊ້າຍ ຈະຕັດເຂົ້າໃນຫຼືບໍ່ລູກນີ້? ໃຫ້ອອກມາ ກຳມະການວ່າຈັ່ງໃດ? ໃຫ້ຫຼິ້ນຕໍ່ເນາະ ໂອ້ ກຳມະການໃຫ້ເປັນບານຟາວໃຫ້ກັບວາເລັນເຊຍ ໂອ້ ລູກນີ້ເປັນບານຟຣີຄິກເນາະ. ເຮົາມາເບິ່ງຟຣີຄິກລູກນີ້. WIG ຈະຮັກສາສະກໍນີ້ໄວ້ໄດ້ຫຼືບໍ່? ເວລາຍັງບໍ່ຫຼາຍເນາະ ເວລາ ເຮົາມາເບິ່ງຟຣີຄິກລູກນີ້ ໂອ້ໂຫ ຂະຫຍັບພໍຄົນເລີຍເນາະ ໃຈຈົດໃຈຈໍ່ ຍິງເຂົ້າມືຜູ້ຮັກສາປະຕູ ໂອ້ໂຫ ແບບນີ້ຍັງຮັກສາສະກໍນີ້ໄວ້ ຍັງບໍ່ເສຍປະຕູ ເຕະຍາວຂຶ້ນມາ. ເຂົ້າມືຜູ້ຮັກສາປະຕູວາເລັນເຊຍ ເຕະຍາວຂຶ້ນໄປ. ຜ່ານທີ່ນາຍມົງຂຶ້ນໜ້າມາ ຍັງບໍ່ຜ່ານໝາຍເລກ 3 ເຄຍຂຶ້ນໜ້າໄປ. ແປັບຊີອອກມາຕັດບານເນາະ. ຊຸມບານມາທີ່ໝາຍເລກ 3 ໄປເຂົ້າໄປທີ່ແດນກາງ ບານທີ່ນາຍກ້ວຍເຄຍຍາວຂຶ້ນມາ ໄປອັດຜູ້ຫຼິ້ນຂອງວາເລັນເຊຍ ກຳມະການໃຫ້ເປັນບານທຸ່ມຂອງ WIG. ທຸ່ມຂຶ້ນໜ້າມາ ຍັງບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ ເຄຍອອກຂ້າງໄປ ນາຍໝາຍເລກ 6 ເປັນບານທຸ່ມຂອງວາເລັນເຊຍ ທຸ່ມຂຶ້ນໜ້າມາ ໂອ້ ບານທີ່ໝາຍເລກ 3 ຍິງ ຍັງຕິດເຊບ ໂອ້ໂຫ ຍັງຕິດເຊບແປັບຊີເນາະ ຍັງບໍ່ເສຍ ໂອ້ ຍັງຕີສະເໝີບໍ່ໄດ້ ສຳລັບວາເລັນເຊຍ ໃຫ້ມາທີ່ອະນຸສັກ ເວລາສະໜາມມັນເບິດເວລາແລ້ວເນາະ ສະໜາມນັ້ນ ເຫຼືອສະໜາມນີ້ຍັງບໍ່ເກີນ 3 ນາທີ ໄປອອກຂ້າງໄປ ເປັນບານຍົນຂອງວາເລັນເຊຍ. ທຸ່ມຍາວຂຶ້ນມາ ໄປເຄຍອອກຂ້າງໄປ WIG ຕອນນີ້ WIG ຍັງນຳວາເລັນເຊຍໄປ 2 ປະຕູຕໍ່ 1 ເນາະ ຈາກການຍິງຂອງໝາຍເລກ 2 ທັງສອງປະຕູເລີຍ. ອັນນີ້ໝາຍເລກ 3 ຍິງໄກຂ້າມຄານອອກໄປ. ກຳມະການວ່າຈັ່ງໃດເນາະ ກຳມະການ? ກຳມະການເປົ່າຢຸດເກມ ໃຫ້ບັດເຫຼືອງທາງດ້ານທີມງານເຮົາເນາະ ທີມງານ WIG ເປີດຍາວຂຶ້ນມາ ອັນທີ່ໝາຍເລກ 5 ໄຕ່ຊາຂຶ້ນໄປ ອັນທີ່ກ້ວຍຍັງດັກໄດ້ ອັນທີ່ໂທນ ໄຕ່ຖິ້ມອອກໄປ ເປັນບານທຸ່ມຂອງວາເລັນເຊຍ. ອີກບໍ່ດົນນະ WIG ຈະເປັນແຊ້ມ. ເສຍອອກຂ້າງໄປສຳລັບໂທນ ລໍຖ້າອີກບໍ່ດົນ. ໝາຍເລກ 3 ທຸ່ມຍາວເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງ WIG ອັນທີ່ຟຣີ ຟຣີລາກມາ 3-1 ໃຫ້ອອກມາທີ່ອະນຸສັກ ປິດກ້ອງໄດ້ຫຼືບໍ່? ອະນຸສັກຍິງຍັງຕິດເຊບຜູ້ຮັກສາປະຕູ ໂອ້ໂຫ ຍັງປິດກ້ອງບໍ່ໄດ້ ເກືອບໄດ້ລູກທີສາມເນາະ ໂອ້ໂຫ ໜ້າຈະບໍ່ເຫຼືອເນາະ ເຂົ້າຊ້າຍອະນຸສັກ ຜູ້ຮັກສາປະຕູຍັງເຊບໄດ້ ໂອ້ ຊ່ອຍວາເລັນເຊຍບໍ່ເສຍປະຕູທີສາມ. ມາຢູ່ທີ່ຟີ ຜູ້ຫຼິ້ນຂອງວາເລັນເຊຍ ຕິ່ມອອກຂ້າງໄປ ທຸ່ມເຂົ້າມາທາງແດນກາງ ມາຢູ່ທີ່ໂທນ ຜູ້ຫຼິ້ນຂອງວາເລັນເຊຍເຄຍຍາວຂຶ້ນມາ ກຳມະການເປົ່າເປັນບານຟາວໃຫ້ກັບ WIG. ສະກໍຍັງ 2 ປະຕູຕໍ່ 1 ເນາະ WIG ຂຶ້ນນຳວາເລັນເຊຍ 2 ປະຕູຕໍ່ 1 ເວລາຍັງອີກບໍ່ດົນເນາະ ໃຈຈົດໃຈຈໍ່. ເຮົາມາເບິ່ງຟຣີຄິກລູກນີ້ ໂອ້ ໜ້າເສຍດາຍລູກຂອງອະນຸສັກເນາະ ໜ້າຈະປິດກ້ອງໄດ້. ເຮົາມາເບິ່ງລູກນີ້ ຟຣີຄິກລູກນີ້ ເປີດເຂົ້າມາ ຜູ້ຮັກສາປະຕູຍັງເຊບໄດ້ ເຕະຍາວຂຶ້ນໄປ ບານທີ່ຍັງເຄຍໄດ້ບໍ່? ເຄຍອອກມາທີ່ຂ້າງສະໜາມ. ສະກໍຍັງ 2-1 ຢູ່ເນາະ ສະກໍລຸກຂຶ້ນມາ ທັນວາເຄຍອອກຂ້າງໄປອີກເທື່ອໜຶ່ງ. ບານທີ່ໝາຍເລກ 2 ວາເລັນເຊຍ ໃຫ້ຄືນມາ ໝາຍເລກ 2 ຈະໂຍນ ຍັງບໍ່ໂຍນເນາະ ຍັງຫຼິ້ນ ບານໂທນບີບກົດດັນເລີຍເນາະ ໂທນ ບານມາທີ່ໝາຍເລກ 3 ເອົາບານລົງ ໃຫ້ເຂົ້າກາງ ອະນຸສັກດັກບານໄດ້ ບານທີ່ໂທນ ໂທນ ໂອ້ໂຫ ຖືກປ້ຳເນາະ ເສຍບານໄປ ບານທີ່ໝາຍເລກ 8 ວາເລັນເຊຍ ງອກແງກງອກແງກທີ່ກາງສະໜາມ ບານທີ່ໝາຍເລກ 2 ອອກມາທາງດ້ານຂວາ ລາກເຂົ້າໃສ່ ເປີດເຂົ້າມາທີ່ໜ້າປະຕູ ໂອ້ໂຫ ສຽວໆ ມີສຽວໆ ເປັນບານອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ WIG. ໂອ້ ກຳມະການວ່າຈັ່ງໃດເນາະ? ຍັງບໍ່ເປົ່າເບິດບໍ່ກຳມະການ? ມາຢູ່ທີ່ໝາຍເລກ 7 ເອົາກ່ອນນະ ຖືກກ້ວຍຈິ້ມອອກໄປ. ເວລາເນາະ ເວລາ ໂອ້ ເວລາເບິດໄປແລ້ວເນາະ ກຳມະການຍັງບໍ່ເປົ່າ. ເປັນບານໂຍນຂອງທາງດ້ານວາເລັນເຊຍ ເອົາ ຂໍອະໄພ ບານເຕະມຸມເນາະ ເປີດເຂົ້າມາ ບໍ່ມີໃຜ ເປັນບານອອກຂ້າງໄປ. ກຳມະການເປົ່າຫວີດ ຈົບເກມການແຂ່ງຂັນ ຜົນປາກົດວ່າ WIG ເອົາຊະນະວາເລັນເຊຍໄປ 2 ປະຕູຕໍ່ 1 ເປັນແຊ້ມໃນລາຍການມິກຟຸດບອນເຊເວັນ ໃນລຸ້ນອາຍຸບໍ່ເກີນ 10 ປີເນາະ. ໂອ້ໂຫ ມາຄວ້າແຊ້ມທີ່ປະເທດສະເປນເລີຍເນາະ ສຳລັບ WIG ໃນລຸ້ນບໍ່ເກີນອາຍຸ 10 ປີ.